460 ຄາດໝາຍວ່າປີໜຶ່ງໃຫ້ໄດ້ 500 ກະດີແລ້ວພີ່ນ້ອງເນາະ ເປັນບຸນເປັນກຸສົນແລ້ວ ເຮັດບຸນຂຸດນ້ຳບໍ່ ແລະ ສ້າງມາຄາໄກ່ເຕົ້າ ປັນເບົາລະຫຼອມຄົນ ສ້າງກຸສົນປົວພະຍາດ ສ້າງນັກປາດສັ່ງສອນສິນທຳ ກະໄດ້ບຸນຫຼາຍ. ຄືແມ່ອອກຊິມາເຮັດຮົ້ວເຮັດສວນ ເຮັດເຮືອນກະເຮັດໜອງສະໄວ້ເນາະ ໃຫ້ມີນ້ຳມີໃນ ມີການປູກການຝັງ ແລະ ຕໍ່ໄປນີ້ກະມະນຸດເຮົາກະຈະຕ້ອງໄດ້ຫັນໄປແນວນັ້ນແຫຼະເນາະ ທຳມະຊາດເຮົາເບິດແລ້ວເດ້ ທຳມະຊາດເຮົາເບິດແລ້ວ. ທຸກມື້ນີ້ເຮົາກະຫາເງິນຫາຄຳເນາະ ແລ້ວກະເຮົາເຮັດຢູ່ເຮັດກິນໄດ້ແລ້ວ ເຮົາກະຫາເງິນແລ້ວເຮົາກະໄປໃຊ້ຕົວອື່ນ ພີ່ນ້ອງໄດ້ມາແລ້ວໄດ້ຮົ້ວໄດ້ສວນ ແລ້ວກະເຮັດໜອງສະໄວ້ໃຫ້ມັນໃຫຍ່ ປູກເນາະ ແນວຢູ່ແນວກິນຄືຍານາງງ່ອນປະເທດນັ້ນແຫຼະເນາະ ປູກຕົ້ນໄມ້ກິນໝອກກິນໝາກ ບໍ່ໄດ້ວ່າປູກຫຼາຍດອກ ເຮືອນໜຶ່ງໄດ້ຫ້າຕົ້ນ 10 ຕົ້ນເນາະ ຕົ້ນໝາກມີ້ຕົ້ນໜຶ່ງ ຕົ້ນຂາມຕົ້ນໜຶ່ງ ຊີ້ນະເນາະ ຂາມຕົ້ນໜຶ່ງ ພໍໄດ້ ບໍ່ໄດ້ໄປຂໍໝູ່ນະ ຂໍໝູ່ບໍ່ຄັກໃນໃຈເນາະ ປູກເອົາ ເອົາໄປ ແຕ່ລະເຮືອນແຕ່ລະຊານກະໄດ້ ກະຄູ່ມື້ນີ້ກະບໍ່ຢາກຂີ້ທີ່ດິນປານໃດເດີ ຢູ່ໄຮ່ຢູ່ນານະ ຍ່າວ່າເຮັດໜອງນ້ຳ ລົດຟອດລົດຫຍັງເຂົານີ້ແຫຼະ ປີໜຶ່ງກະເຮັດ 10 ຄູນ 10 ກະເຮັດໄປ ຍາມຝົນຕົກມາລະມັນນ້ຳເຕັມ ນ້ຳເຕັມລະເຮົາກະ ບາງເທື່ອຝົນມັນບໍ່ ບາງເທື່ອຄູ່ມື້ນີ້ຝົນມັນຈະຕົກຮອບດຽວກະດີນະ ເທື່ອຕົກສາມເທື່ອລະຢ່າພ້ອມເນາະ ກ້າບັດຍາວລະບໍ່ໄດ້ດຳນາຊ້ຳບາດນີ້ ຄືຢູ່ບ້ານນາກະລານະ ມັນມີຢູ່ສີ່ໜອງ ມັນຫາດງອນເຮັດໃຫ້ສຳບາຍ ຜູ້ທີ່ໃກ້ໜອງສະຫຼວງນະ ໜອງເດີ່ນສະໜາມພາດຍາທານ ແລ້ວກະແຖວນານະ ໄດ້ເບິດແມວເອີຍ ກອງລົງໄປໃສ່ໂລດແຫຼະ ໜອງລືໄດ້ອີກ ໜອງບົວໂສກ ທາງຈີນໄດ້ອີກ ບ້ານໜອງຂອນແກ່ນນະ ຄືບ້ານໜອງໄຮນີ້ກະມີ ໃນໂຄງການເຮັດກະສະດວກແບບເນາະ ແຕ່ວ່າຄັນຜູ້ໃດມີທຶນມີຮອນກະຄ່ອຍເຮັດໄປ ຄືບາງຄົນກະຂຸດເອົານະ ດຽວນີ້ມັນກະຍາກວ່າໃຄນະ ມັນມີລົດມີລາງເນາະ ເກົ່ານະມັນປ້ານພາຍເອົາ ດຽວນີ້ມັນມີລົດມີລາງ ເຮົາກະຫາກັນເຮັດກັນນັ້ນແຫຼະ. ນອກຈາກນັ້ນມັນສະໄໝນີ້ສະໄໝເຮັດຢູ່ເຮັດກິນແຫຼະ ແຕ່ລະຄອບແຕ່ລະຄົວກະນາຜູ້ໃດມີໜອງສະໃຄແດ່ ໄດ້ນ້ຳໄດ້ໃນ ອາຫານການກິນພ້ອມຫັ້ນແຫຼະເນາະ ກະສ້າງປາຄາໄຕ່ເຕົ້າ ສ້າງຖະໜົນຫົນທາງ ກະໄດ້ບຸນທັງກາງເວັນກາງຄືນເນາະ ຄ່ອຍພາກັນເຮັດຫັ້ນແຫຼະ. ອາຈານວ່າຜູ້ໃດບໍ່ມີແທ້ໆ ເອົາເຫື່ອເອົາແຮງເຮັດ ຜູ້ໃດ ສົມມຸດວ່າພໍ່ບ້ານເພິ່ນ ພະອາຈານແຜ່ເຮືອນລະໂຕນຈັ່ງຊີ້ ໂອ້ຍ ຂ້ານ້ອຍບໍ່ມີແທ້ໆ ລະ 10 ສອບເອົາ 5 ສອບເອົາ ສອບໜຶ່ງເອົາ ເຮົາກະເບິ່ງນຳແຫຼະ ພໍ່ບ້ານກະຜູ້ໃດບໍ່ມີແທ້ໆ ກະເຮັດງານກະເອົາເນາະ.